ດຽວນີ້ປູ່ກັບຍ່າຊິມາລົມລີເດີ. ເຊົ້ານີ້ນີ້ ອັນນັ້ນ ອີເຕົ້າແທ້ ປູ່ກັບຍ່າລົມແລ້ວ ຄັນຢູ່ນີ້ນີ້ ຄຳນ້ອຍມັກຮ້າຍມັກຕີ ແລ້ວຊິເອົາໄປເຂົ້າໂຮງຮຽນຢູ່ບ້ານຄືເກົ່າເດີ. ມີຄູ່ເຕົ້າຫັ້ນ ເຈີອີເຕົ້າ ຄິດຮອດອີເຕົ້າ. ຢ່ານ້ອງ ນ້ອງ ດຽວນີ້ຢ້ານຄຳນ້ອຍ ຢ້ານຄຳນ້ອຍ ຢ້ານຄຳນ້ອຍ. ໂອເຄ ໄປ ຈະພາກັນຂຶ້ນ. ອ້າວ ພີ່ນ້ອງເອີຍ ດີໃຈ ດີໃຈ ແຕ່ຜູ້ດຽວກໍຢາກດີກວ່າບໍ່ໄດ້. ໂອ້ ພໍ່ ໂອ້ຍ ຄົນລຸກຄົນມາ ໂອ້ຍ ພີ່ນ້ອງດີໃຈເດ້ ພີ່ນ້ອງເອີຍ. ນີ້ເພິ່ນຈື່ເດ້ ໂອ້ ເພິ່ນຈື່ບ່ອນມ້ຽນເຄື່ອງເພິ່ນ. ສະຫຼຸບບ່ອນມ້ຽນ ໂອ້ຍ ແຕ່ຊ່າງມັນເດ້ເວີຍ. ນີ້ ບັດເອົາກະຕ່າມາເອົາເນາະລູກເນາະ. ບັດນັ້ນ ບັດເອົາກະຕ່າມາ. ໂອ້ຍ ຫຼ້າເອີຍ ເອີຍ ໜ້າຮັກເດ້ລູກເອີຍ. ໂອ້ຍ ດີໃຈພີ່ນ້ອງເອີຍ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີອ້າຍບຸນມີ ສະບາຍດີລູກ. ສະບາຍດີທ່ານຜູ້ຊົມ ນາຍເອີຍ ອ້າຍບຸນມີ. ພີ່ນ້ອງເອີຍ ຄລິບນີ້ ໂອ້ ແມ່ນແນວໃດ? ອ້າຍບຸນມີຂັບລົດໃຫ້ຂີ່ແລ້ວເດ້ພີ່ນ້ອງ ພຸ້ນນະ ພຸ້ນນະ. ໂອ້ ຂັບລົດແລ້ວເນີ. ໂອ້ ເອົາ ຢືນດູ ເອົາ ຢືນດູ. ໂອ້ຍ ໄປເປີດດູເນາະ ເປີດແຕ່ນັ້ນ. ພີ່ນ້ອງເອີຍ ກໍຖືວ່າຄລິບນີ້ກໍເປັນຄລິບໜຶ່ງທີ່ບ່າວບຸນນຳໄດ້ມາ ອັນນີ້ກໍມາສະຫຼຸບແນວສ້າງພີ່ນ້ອງເນາະ. ແລ້ວກໍເອົາທາງຈອມ ອັນ ໂອ້ຍ ພີ່ນ້ອງເອີຍ ຈອມໃຈກໍຍັງຄາຢູ່ໃນໃຈຕະຫຼອດເນາະ ແຕ່ວ່າທາງທີ່ມັນເປັນໄປບໍ່ໄດ້ແລ້ວ. ດຽວນີ້ກໍເອົາທາງອ້າຍຍົງ ແລ້ວກໍທາງເຈົ້ານ້ອຍເນາະ ຖືວ່າມາກິນເຂົ້າກິນນ້ຳນຳ ແລ້ວກໍມີທັງພໍ່ທັງແມ່ ແລ້ວກໍທັງປຸກກີ້ ແລ້ວກໍອ້າຍເສືອເນາະ ມານຳພີ່ນ້ອງເອີຍ. ແລ້ວບ່າວບຸນນຳກໍໄດ້ຂຶ້ນແຜນວ່າໃຫ້ທາງປຸກກີ້ ທາງອ້າຍເສືອ ແລ້ວກໍທັງປູ່ທັງຍ່າອົບຮົມຄວາມຮັກໃຫ້ເນາະ. ຕອນນີ້ເຂົາເຈົ້າກໍເຂົ້າໃຈພີ່ນ້ອງເອີຍ ເພາະວ່າຢູ່ຫັ້ນເນາະ ມັນກໍມີບ່າວຄຳນ້ອຍໄດ້ຮ້າຍ ໄດ້ດ່າ ໄດ້ຕີອີ່ຫຍັງຕ່າງ ຄືດັ່ງທີ່ພວກເຮົາໄດ້ເຫັນແຫຼະພີ່ນ້ອງເອີຍ. ແລ້ວສະນັ້ນເຂົາເຈົ້າຢ້ານພີ່ນ້ອງ ເຂົາເຈົ້າຢ້ານ ແລ້ວບ່າວບຸນນຳກໍເລີຍວ່າ ໂອ້ໂທ້ ອ້າຍບຸນມີກໍຖືວ່າເປີດຕາໃສ່ຕຳຫຼວດບໍ່ນັ້ນນີ້ ຮະ. ອັນມີຕູ້ບໍ່ເຈັບເດີ ມີຕູ້ໜຶ່ງບໍ່ເຈັບເດີ ຕູ້ໃດ? ມີແມ່ຕິ ໂອເຄ ເຈັບລະບາດນີ້. ກໍຖືວ່າຈັ່ງຊັ້ນແຫຼະພີ່ນ້ອງເນາະ ກໍຖືວ່າໄດ້ໂອ້ລົມກັນສຳເລັດພີ່ນ້ອງເອີຍ. ຖືວ່າລູກໆກໍຖືວ່າຢູ່ບ້ານພໍ່ຕົງເຫຼືອງບໍ່ໄດ້ ຍ້ອນຢ້ານແມ່ເຖົ້າ ອັນ ຢ້ານລູກຂອງແມ່ເຖົ້າມີນະ ກໍຄືບ່າວຄຳນ້ອຍ ພໍ່ຂອງເຂົາເອງລະພີ່ນ້ອງເອີຍ. ເນາະ ຢູ່ກໍຢູ່ບໍ່ໄດ້ ເອົາໄປປ່າ ແມ່ເຖົ້າມີກໍຂໍ. ສະນັ້ນ ຈຸດນ້ອຍກໍເກີດຄວາມຢ້ານກົວ ແລ້ວກໍໄດ້ພົບກັບຄວາມຮັກຂອງໝູ່ໆເນາະ. ສະນັ້ນເຂົາຈະໄດ້ໄປສົ່ງຢູ່ບ້ານປູ່ບ້ານຍ່າ ແລ້ວກໍຝາກພໍ່ຝາກແມ່ເດີພໍ່ເດີ. ຝາກແມ່. ເປັນຫຍັງກໍເອົາໄປເບິ່ງ ລອງເບິ່ງກ່ອນອີກ. ສະເພາະເຕົ້ານ້ອຍພີ່ນ້ອງເອີຍ ຖ້າວ່າກັບຄືນໄປເຂົ້າໂຮງຮຽນໄດ້ເນາະ ທາງເອື້ອຍອາລິສາເນາະ ເອື້ອຍອາລິສາເພິ່ນຈະຊ່ວຍແຕ່ລະເດືອນເນາະ ເພິ່ນຮັບປາກສັນຍາແລ້ວ ເອື້ອຍອາລິສາເນາະ ເພິ່ນວ່າຮັບປາກສັນຍາແລ້ວ ຈະລ້ຽງເອື້ອຍເນາະ. ກໍໄດ້ວ່າຂອບໃຈເດີເອື້ອຍເດີ ນ້ອງກໍຈະໄດ້ນຳພາເຂົາເຈົ້າກັບຄືນໄປເອົາເຄື່ອງກ່ອນເນາະ ແລ້ວກໍໄປຂອບທາງຍ່າ ຂອບທາງຄຳນ້ອຍ ແລ້ວກໍຂອບທາງອັນບ່າວໄລ່ ແລ້ວກໍທາງເອື້ອຍ ອັນແມ່ລີເນາະ ພີ່ນ້ອງເນາະ ໃຫ້ເຂົາເຈົ້າຮູ້ຈັກພີ່ນ້ອງເອີຍ. ຈັ່ງຊັ້ນແຫຼະພີ່ນ້ອງ ຖືວ່າເປັນຂ່າວດີ. ພົບກັນຕອນຕໍ່ໄປພີ່ນ້ອງເອີຍເນາະ. ກໍດີແລ້ວ ຄັນມັນໄດ້ເຂົ້າໄປ ໄດ້ເຂົ້າໂຮງຮຽນ. ບາດນີ້ເດີ ໃບປະກາດອັນອະນຸບານມັນຢູ່ຫັ້ນເດ້ ມັນໄປຈົບອະນຸບານຢູ່ຫັ້ນເດ້ ອີເຕົ້ານີ້. ລູກຄິດວ່າຊິອັນ ຢູ່ໃນຄຸກເຂົາກໍຢາກໃຫ້ຄືນເມືອເຂົ້າຄືເກົ່າຫັ້ນ. ລູກຄິດວ່າຊິເອົາອີ່ພໍ່ອີ່ແມ່ມາສອນ ແລ້ວເອົາດີອອດເປັນຜູ້ຖ່າຍທຳເນາະ. ແລ້ວດຽວນີ້ຫັ້ນມາເບິ່ງແລ້ວ ຄັນໄປປ່ານີ້ຄືເກົ່າເພາະ ສະນັ້ນແລ້ວເອົາມາສອນຢູ່ພີ້ ແລ້ວກະໃຫ້ທຸກຄົນໄດ້ເຫັນການເຄື່ອນໄຫວຈາກຊ່ອງອ້າຍດີອອດເນາະ ພີ່ນ້ອງເນາະ ກໍຄືຊ່ອງນ້ອງຊາຍຂອງບ່າວບຸນນຳເນາະ ດັ່ງທີ່ໄດ້ປ່ອຍລົງໃນຄລິບທີ່ແລ້ວ. ຈັ່ງຊັ້ນແຫຼະພີ່ນ້ອງເອີຍ ເອົາມາປ່າບໍ່ໄດ້ ເອົາມາປ່າແລ້ວເປັນລາຍໃໝ່ ຄືນ້ອງຈອມນັ້ນໄດ້ເສຍໄປແລ້ວ ເຫາະຄອກເຫາະເຄືອນ ແລ້ວກໍຄອບໝົດແລ້ວພີ່ນ້ອງເອີຍ. ຊິເວົ້າຈັ່ງໃດເນາະ ເວົ້າຈັ່ງໃດກໍເວົ້າບໍ່ໄດ້ ເຂົາຮັກເຂົາເລືອກເອງ. ຊັ້ນນະພີ່ນ້ອງເອີຍເນາະ. ເດັກນ້ອຍຢາກໄປແລ້ວພີ່ນ້ອງ. ຈັ່ງຊັ້ນແຫຼະ ໄປ ໄປເຮົາ ເຄື່ອງເພິ່ນຈະຮ້ອນ ເພິ່ນຢາກໄປພົບໝູ່ເພິ່ນ ພີ່ນ້ອງເນາະ. ຖືວ່າທ່ານຜູ້ຊົມເນາະ ຕອນນີ້ພວກເຮົາກໍໄດ້ມາຮອດນີ້ແລ້ວ ພີ່ນ້ອງເອີຍເນາະ. ກໍຖືວ່າຂອບອົກຂອບໃຈທາງພໍ່ທາງແມ່ ແລ້ວກໍທາງອ້າຍບຸກ ອ້າຍດີອອດ ປຸກກີ້ ແລ້ວກໍອ້າຍເສືອເນາະ. ໂອ້ ພີ່ນ້ອງ ອົບຮົມໃຫ້ລູກໆມີຄວາມສຸກ ພີ່ນ້ອງເອີຍ. ເຕົ້າເອີຍລູກ ໂອ້ ນຸ່ງເສື້ອຜ້າດຳເນີ. ປາດ ອັນເສື້ອແມ່ປານທິບຊື້ໃຫ້ ພີ່ນ້ອງເອີຍ. ນີ້ ແມ່ຍ່າຄິດຮອດຮະ ຢ່າ ເມລີ ດຽວນີ້ປູ່ກັບຍ່າຊິມາລົມລີເດີ ເຈົ້າລີ ລີຄົນງາມ. ດຽວນີ້ນີ້ ອັນນັ້ນ ອີ່ເຕົ້າແທ້ ປູ່ກັບຍ່າລົມແລ້ວ ຄັນຢູ່ນີ້ນີ້ ຄຳນ້ອຍມັກຮ້າຍມັກຕີ ແລ້ວຊິເອົາໄປເຂົ້າໂຮງຮຽນຢູ່ບ້ານຄືເກົ່າເດີ. ຄູ່ເຕົ້າຫັ້ນ ຢ່າ ຄູ່ອີ່ເຕົ້າ ຢ່າ ຄິດຮອດອີ່ເຕົ້າ ຢ່າ ນ້ອງ ນ້ອງ ດຽວນີ້ຢ້ານຄຳນ້ອຍ ຢ້ານຄຳນ້ອຍ ຢ້ານຄຳນ້ອຍ ເພາະເຫັນບໍ່ ມື້ຄືນນ້ອງເຫັນບໍ່ ມື້ຄືນແລ່ນພຸ້ນແລ່ນພີ້ເລີຍເນາະ. ຢ່າ ອີ່ເຕົ້າສັ່ນຊິເລີຍ. ແລ້ວວັນເສົາທີ່ເຮົາ ມັນໄປຢາມປູ່ ອ້າຍຊິພາໄປຢາມເດີ. ຄຳນ້ອຍຍັງຢູ່ນີ້ເນີ. ແລ້ວຄັນນີ້ ຄຳນ້ອຍ ອ້າຍຊິເອົາເມືອປ້າ ແລ້ວສ່ຳອີ່ດູຕົ້ນແມ່ລາວ ແມ່ລາວຢາກໃຫ້ຢູ່ນຳແມ່ຫັ້ນນະ. ໂອ້ ສະນັ້ນແລ້ວກະ ອັນນັ້ນເດີ ທາງປູ່ທາງຍ່າແລ້ວມາຄອບນ້ອງລາວ ເອົາໄປຫຼິ້ນເນາະ ໄປຫຼິ້ນ ໄປຮຽນໜັງສືເນາະ ໄປຫຼິ້ນໄປຮຽນໜັງສື ແລ້ວ ໂຮງຮຽນຄືເກົ່າ. ແລ້ວ ເດີ ຂົນເຄື່ອງເດີ. ຮະ ເຄື່ອງໃຫ້ອັນລູກແດ່ ໃຫ້ເຕົ້ານະ ໃຫ້ເຕົ້ານະເດີ ກະຕ່າເຕົ້ານະ ກະຕ່າເຕົ້າ ຖົງເປ້ເຂົ້າໂຮງຮຽນຫັ້ນນະ. ໂຕນີ້ມັນຖົງໃຜນີ້? ກະຕ່ານີ້ ເສີດ ເອີ ຕາເຕົ້າ ເອົາ ອັນນີ້ນະແມ່ນອັນນັ້ນຫວາ ຢ່າ ລີ ອ້າຍໄປສົ່ງລູກແລ້ວກໍຊິກັບມານີ້ຄືເກົ່າ. ຢ່າ ຢ້ານຄຳນ້ອຍເດີ ເພາະວ່າເດັກນ້ອຍ ຢ່າ ມື້ໜຶ່ງຄຳນ້ອຍຢູ່ນີ້ ແບບວ່າຫາຍໄປມື້ຄືນນີ້ ຢ້ານ ແລ້ວເຂົາວ່າຊີ້ນະ ເຂົາວ່າ ຄັນຢູ່ນີ້ແລ້ວເຂົາຊິໜີໄປປ່າ ໄປປ່າເລິກຕື່ມ. ຊັ້ນກໍ ອີກ ເຮົາລະດີຕົ້ນບໍ່ຢາກໃຫ້ໄປປ່າຕື່ມນະ ໄປປ່າຕື່ມ. ຊັ້ນແລ້ວເຮົາໄປຢູ່ພີ້ເນາະ. ແລ້ວເຮົາໄປຢາມລູກກ່ອນເນາະ. ບໍ່ມີ ໂດຍ ໄປເບິ່ງເຂົາ ຕູບເຂົາ ໄອ້ຕິກກໍເດີ. ໂດຍ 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 ດີຕົ້ນ ດີຕົ້ນເບິ່ງ ເຫັນອັນຫຼານຫັ້ນບໍ່ມີເຄື່ອງນຸ່ງ ໄປຢູ່ປ່ານະ ຈາກປູ່ຈາກຍ່າໄປ ແຕ່ບໍ່ທັນຮອດ 2 ເດືອນເທື່ອກະເປັນອັນນັ້ນໝົດ. ເຫັນບໍ່ ອີ່ຈອມມັນກະຄອບເຮົາແລ້ວເນາະ ມັນກະໄປຫາຜົວແລ້ວເນາະ. ໄປຫາຜົວແລ້ວ. ເອີ ແລ້ວອັນນີ້ລາວ ຢ່າ ເຂົາວ່ານີ້ ຄັນຄຳນ້ອຍຍັງເປັນອັນນີ້ແລ້ວ ເຂົາຊິໄປຫາອີ່ຈອມ ອີ່ຈອມແລ້ວເຮົາຊອກບໍ່ເຫັນ ບັດນີ້ມັນຢູ່ເລິກພຸ້ນ. ຢູ່ເລິກພຸ້ນ. ສະນັ້ນເຮົາໄປຢູ່ນຳປູ່ເນາະ ຄັນ ໂອ້ ເຮົາຄິດຮອດ ຢ່າງໜ້ອຍເຮົາກໍຮູ້ວ່າຢູ່ນຳປູ່ແລ້ວ. ໂອ້ ອັນອ້າຍ ນ້ອງຄິດຮອດລູກ ເຮົາກໍ ອ້າຍກໍພາຂີ່ລົດໄປຫາລູກ ໄດ້ຂອງກິນໄດ້ຫຍັງ ເຮົາກໍໄປຫາລູກຫັ້ນນະ. ຄັນວ່າສົມມຸດວ່າບໍ່ໄປຢູ່ນຳປູ່ນຳຍ່າ ໄປຢູ່ປ່າເລິກ ເຮົາໄປບໍ່ເຫັນ ບາງເທື່ອເຮົາບໍ່ຮູ້ເດ້ ຫັ້ນນະເນາະ. ເຂົ້າໃຈອ້າຍເດີນ້ອງເດີ. ແນ່ ສາວລີເຂົ້າໃຈແລ້ວເນາະ. ຊັ້ນນະກໍກຽມເຄື່ອງກັນເດີ ເຄີຍເດີ. ອັນອ້າຍຊິລົມແນວນີ້ ກໍຖືວ່າທາງລູກຫັ້ນ ອ້າຍຊິໄດ້ເອົາໄປຢູ່ນຳປູ່ນຳຍ່າເດີ ເພາະຢູ່ນີ້ແລ້ວ ອີ່ເຕົ້າ ໂດຍ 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 ຍົງມັນບໍ່ໄປ ແມ່ນບໍ່? ຫວາ ບໍ່ໄປ ບັກຍົງມັນບໍ່ຕົກລົງເດ້. ຍົງຢູ່ນີ້. ເອົາແຕ່ວ່າເນາະ ຜູ້ໃດຢູ່ກໍຢູ່ ຜູ້ໃດໄປກໍໄປເນາະ. ອີ່ເຕົ້າແທ້ມັນຕົກລົງ ມັນເຂົ້າໃຈກັບອີ່ປຸກກີ້ ຍ່າກໍລົມແລ້ວໄປ. ເພາະຢູ່ ຍົງແທ້ຖາມແລ້ວວ່າບໍ່ໄປເດ້. ຫວາ ລົງລົມຕື່ມ ຕື່ມເນາະ. ຄັນວ່າໄປກະ ຄັນບໍ່ໄປແລ້ວກະຢູ່ນຳນ້ອງເນາະ ແລ້ວເອົາຕານ້ອຍໄປເນາະ. ເບິ່ງແຕ່ຍົງຫັ້ນເດີ ເບິ່ງແຕ່ຍົງຫັ້ນ ເບິ່ງ ພາກັນເບິ່ງ ບໍ່ໃຫ້ມັນເຂົ້າໄປປ່ານຳເຂົາຕື່ມເດີ. ໂດຍ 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 ໂດຍ. ເພາະເຮົາຈະບັງຄັບເຂົາບໍ່ໄດ້ເນາະ. ເອົາ ຜູ້ໃດໄປກະໄປ ຜູ້ໃດຢູ່ກະຢູ່ເນາະ. ໄປກໍໄປ ຄົນກໍຢູ່ກໍຢູ່ ແຕ່ວ່າບໍ່ຢາກໃຫ້ໄປເຂົ້າປ່າເລິກ ເຮົາໄປນຳມັນຍາກ. ຕອນນີ້ພໍ່ກໍກຽມເຄື່ອງກັນແລ້ວບໍ່? ໄປກຽມເຄື່ອງ ຕອນຄ່ຳມື້ອື່ນ ຕອນຄ່ຳ. ອໍ ຕອນມັດແຂນຕອນເຊົ້າ ແຕ່ວ່າງານກິນລ້ຽງຕອນຄ່ຳ. ເບິ່ງ ຕອນຄ່ຳບໍ່? ຕອນຄ່ຳ 19 ໂມງພຸ້ນເນາະ. ວັນຈັນທີ 12 ນຳສົ່ງ. ໂອເຄ ໄປທາງ ດຽວກັບມາຫາພວກເຂົານະ. ໄປ ໄດ້ສົ່ງອາຍົງບໍ່? ໄດ້ຊວນບໍ່? ອາຍົງໄປບໍ່? ຊວນ ຍົງວ່າບໍ່ ຍົງວ່າບໍ່ໄປ ຍົງວ່າຊິໄປຢູ່ນຳຍ່າອີກ ຍົງວ່າບໍ່ໄປ. ໂອ້ ຍົງບໍ່ໄປ ໄປຊັ້ນເອົາແຕ່ເຕົ້າໄປ. ໂອ້ ຍົງ ຊັ້ນລະລູກ ລູກບໍ່ໄປ. ອ້າວ ຍັງບໍ່ໄປຊັ້ນນະ? ບໍ່ໄປຢູ່ນຳຍ່າຕື່ມນີ້ ນີ້ຍົງບໍ່ໄປຢູ່ນຳຍ່າຕື່ມນີ້. ເຂົາຮຽນກໍ ເອີຍ ເຖົ້າ ເຖົ້າ ໄປຢູ່ນຳຍ່າ ມີລົດກໍ ມີລົດກໍ ມີລົດຫຼິ້ນ ໄປກິນຊີ້ນກໍ ເອົາໄປເຮັດເອົາ ຊີ້ນນັ້ນແຫຼະ. ຍາຍ ກໍບໍ່ໄປ. ໂອເຄ ໄດ້ຜູ້ດຽວກໍໂອເຄລະ. ບໍ່ໄປໝໍນີ້ ເຈົ້າຍົງບໍ່ໄປ. ຍ່າ ຄັນລູກບໍ່ໄປແລ້ວ ຢູ່ນຳແມ່ລີເນີ. ຫຼານຢູ່ນຳແມ່ລີເນີ ຢູ່ນຳພໍ່ທອງໄລເດີ. ແລ້ວອີ ບໍ່ຕ້ອງໄປປ່າຕື່ມເດີ. ໄປນີ້ ໄປ ອັນລູກເຕົ້າ ໄປ ປຸກກີ້ ໄປ ອີດີອອດ ໄປ ເດີນທາງເລີຍ ເຮົານະ. ໄປເອົາລະ ໄປ ໄປ ສັ່ນຂຶ້ນລົດ. ບາຍບາຍໝູ່ເດີ ໝູ່ ເອົາລູກ ບາຍບາຍອີ່ພໍ່ເດີ. ໂອ້ຍ ຫຼາຍ ສູ້ໆ ຢູ່ປ່ານີ້ ເຮັດໄຮ່ເຮັດນາຢູ່ນີ້ເດີ ເຮັດຢູ່ນຳພໍ່ນ້ຳນີ້ເດີ. ເຄີຍເບິ່ງລູກເດີ. ໄປ ຄຽວໆ ພໍ່ ຄຽວໆ ຕອນວ່າຕັດສິນໃຈນີ້ ອັນນີ້ເຮົາບໍ່ໄດ້ບັງຄັບເດ້ພີ່ນ້ອງເອີຍເນາະ. ເອົ້າ ຖ້າພີ່ຄິດວ່າຊິໄດ້ໝົດທຸກຄົນບໍ່ໄດ້ເນາະ. ໄປ ໄດ້ແຕ່ຜູ້ດຽວກໍ ໄດ້ຜູ້ດຽວກໍຢ່າ ໄປ ໄປພໍ່ ຄຽວໆໆ. ອັນນີ້ມັນຂອງລູກຂ້ອຍເຈົ້າ ໄດ້ແຕ່ຜູ້ດຽວ ໄດ້ແຕ່ອີ່ເຕົ້າແມ່. ຄັນເອົາຍົງໄປນຳກະຢ້ານເຂົາ ເຂົາໄປເລາະ ຄືເກົ່າເນາະ. ດີລະ ຊັ້ນດຽວນີ້ເຮົາຈະບໍ່ເຮົາເມືອເລີຍເດີ. ໂອເຄ ເຮົາຢູ່ນີ້ຈົນໃຫ້ນ້ອງ ເພາະວ່າກຽມໄດ້ຮັບໃບປະກາດເນາະ. ໂອ້ ເດີ ພີ່ນ້ອງວ່າມາກໍດີໃຈລະແມ່ ຄົນເຮົາແຕກລະ. ເບິ່ງນ້ອງ ເອົາຖົງໜ້ອຍໄດ້ໄໝ ມັນມີຂີ້ດິນເດ້ ເອົາຂີ້ດິນໄປຫວ່ານໄວ້ຢູ່ເຮືອນນັ້ນ ນ້ອງເຕົ້າ. ເອົາ ອັນຖົງໜ້ອຍອັນນະ. ເຕົ້ານີ້ ເມື່ອເອົາໃບປະກາດກໍເດີໄປ ຫ້າມໄປຮຽນ. ປະກາດ ເຂົ້າໂຮງຮຽນຢູ່ບ້ານຄືເກົ່າ ຢູ່ນຳປູ່ນຳຍ່າເດີ. ໃຫ້ມັນ ເຈົ້າດອນບໍ່ຕ້ອງຫ່ວງຕ້ອງຫ້າມເຂົາ ບໍ່ເປັນຫ່ວງເປັນໃຍເຂົາ. ມື້ອື່ນກໍມາຢາມມື້ໜຶ່ງແຫຼະເນາະ. ໄປເຂົາກໍສະບາຍແລ້ວ. ແມ່ນ ໆ ໄດ້ຮ່ຳໄດ້ຮຽນ. ບ້ານປ້ານີ້ກໍຢ້ານບ່າວຄຳນ້ອຍເດ້ເນາະ. ຢ້ານບ່າວຄຳນ້ອຍຫາຍດ່າຄາຕີນະ. ຢູ່ເຮືອນນີ້ ລູກເອົາຂີ້ດິນ ອັນນີ້ເປັນຂີ້ດິນທີ່ວ່າຢູ່ບົນ ອັນນີ້ ໂອ້ ພີ່ນ້ອງເອີຍ ຍັງມາ ອັນນີ້ເປັນຂີ້ດິນທີ່ວ່າຢູ່ບ່ອນອັນນ້ອງເຕົ້ານອນເຈັບ ທີ່ວ່າລູກໄປຟື້ນຊີວິດເອົາໄດ້ຫັ້ນນະ. ອາດຈະໄປຫວ່ານໃສ່ຕີນບ່ອນ ຕີນຄັນໄດເຮົາ ໃຫ້ນ້ອງລືມບ້ານລືມເມືອງໃຫ້. ເອົາ ເຈົ້າດິນເຈົ້າດອນເດີ. ຄັນຢູ່ນີ້ກໍໃຫ້ອັນນ້ອງເຕົ້າຍົກຍ້າຍໃສ່ຊ່ວຍໄປຢູ່ບ້ານຢູ່ເມືອງນຳ. ຄວາມຈິງກໍເອົາໄປອັນຢູ່ບ່ອນລະຄົນນີ້ ແບບວ່າເຕົ້າກໍຢູ່ຈຸດນີ້ ແລ້ວກໍຍົງກໍພະຍາຍາມໄປຢູ່ຈຸດໃໝ່. ຍົງນີ້ຈະ ຄັນພະຍາຍາມເອົາ ຄັນວ່າໄປບໍ່ໄດ້ກໍຈະແມ່ນໃຫ້ອັນສອນເຮັດວຽກ ໄອ້ຍົງນະ. ໄປຈັ່ງຊັ້ນແຫຼະເນາະ. ໂອ້ ອາຍຸແກ່ແລ້ວມັນກາຍ ເນາະ ມັນກາຍແລ້ວເນາະ. ໄປ ປຸກກີ້ ປຸກກີ້ ໄປເອີ້ນເຕົ້ານ້ອຍ ໄປ ໄປເອີ້ນເຕົ້ານ້ອຍ ໄປ ໄປ. ຢ່າ ມີແຕ່ໄອ້ຍົງຢູ່ນີ້ເດີ. ໂອເຄເດີແນ່ ບໍ່ຕ້ອງຫ່ວງເດີ. ອັນນີ້ເຕົ້າໄປຫຼິ້ນນຳໝູ່ເດີ. ໄປ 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 ເຮົານະ ໄປ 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 ໄປ. ຢ່າ ເອີ້ນເດີນ້ອງເດີ. ຢ່າ ແລ້ວໄອ້ຍົງຢູ່ນຳນ້ອງ ແລ້ວເຕົ້ານ້ອຍລະໄປຢູ່ນຳປູ່ນຳຍ່າ. ເບິ່ງອັນນີ້ ແລ້ວບັດເຮົາກໍໄປຢາມ ສະພາບເຕົ້ານ້ອຍດຽວນີ້ ຈາກທີ່ເຮົາໄປເດືອນປາຍ ແນ່ ໄປ 2 ເດືອນ ສະພາບ ງາມໆ ງາມໆ ເພິ່ນໄດ້ບໍ່ເນາະ. ໄປ ເອົາກັບຄືນໄປຢູ່ນຳປູ່ນຳຍ່າ ໄປຄືນເຕົ້ານີ້ ກະຕ່າມັນນີ້ ເນາະ. ເດີນ້ອງເດີ ກະຕ່າເຕົ້ານ້ອຍໄປແລ້ວເນີ ກະຕ່າເຄື່ອງ. ໂອ້ຍ ສາທຸ ສາທຸ ດີໃຈ ດີໃຈ. ອ່ະ ນີ້ ກະຕ່າເຕົ້ານ້ອຍ ນ້ອງບໍ່ຕ້ອງຫ່ວງເດີ ເຮົາຂຶ້ນຮອດແລ້ວກໍໄປຫາ ແລ້ວຢ່າ ແຕ່ວ່ານ້ອງຢູ່ນີ້ເບິ່ງໄອ້ຍົງ ຢ່າຊອກເຂົ້າໄປປ່າ ແລ້ວຄົນປ່າຜູ້ໃດເຂົ້າມາແລ້ວ ຊິຊວນໄປແລ້ວບອກ ຄັນວ່າໄປແລ້ວ ແລ້ວໂທບອກອ້າຍເດີ. ໂດຍ ອາດຈະວ່າ ອາດຈະໄປຮັບເອົາ ອັນບໍ່ໃຫ້ໄປ ໃຫ້ຢູ່ນຳນ້ອງ ກະຕ່າ ຕາວັນນີ້ເດ້ບໍ່ມີ ຕາເຕົ້ານຳເພິ່ນ. ໜຶ່ງ ສອງ ສາມ ຈັກມັນຕາຍ ໄປແມ່ ໄປ ໄປ ເລືອກເອົາມາ ມາ ບໍ່ເປັນຫຍັງ ອັນນີ້ມັນຕົວເກົ່າໄວ້ໃຫ້ເຂົາເດີນ້ອງເດີ. ສູ້ໆເດີ. ໂດຍ ບໍ່ຄິດຫຍັງເດີ. ໄອ້ຍົງຢູ່ນີ້ແຫຼະເດີ. ເດີນ້ອງເດີ. ໂອເຄ ໄປ ເກັບພາກັນຂຶ້ນ. ໂທ້ ພີ່ນ້ອງເອີຍ ດີໃຈ ດີໃຈ ແຕ່ຜູ້ດຽວກໍຢາກດີກວ່າບໍ່ໄດ້. ໂອ້ ເພາະວ່າໃບປະກາດເກັບເອົາວ່າ ເອີຍ ດີໃຈຊິໄດ້ໄປຮັບໃບປະກາດນ້ອງເຕົ້ານ້ອຍ. ເຢ້ ເຢ້ ຈັບດີໆເດີ. ເອົາໃບປະກາດຂຶ້ນຕົວໜຶ່ງ. ເອົາໄປ ແລ້ວພໍດີ ເອີຍ ກີ້ ຢູ່ ອັນຂຶ້ນຫ້ອງໄດ້ກໍເອົາເຕົ້ານ້ອຍຂຶ້ນນຳເດີ. ນັ່ງກໍນັ່ງນຳກັນໄດ໋ ປຸກກີ້ ພີ່ນ້ອງ ປຸກກີ້ເປັນຄົນທີ່ສຳຄັນທີ່ສຸດກັບໄອດີອອດເນາະ. ເດີ ດຽວນີ້ລູກສິດໄອ້ເສືອກັບໄອດີອອດນີ້ເສຍແລ້ວ ໝົດແລ້ວ. ລູກສິດອັນໄອ້ເສືອລະແມ່ນຈອມໃຈ ເສຍແລ້ວ ໄປເອົາຜົວ. ລູກສິດຂອງອັນບຸນຍົງ ລຽບຮ້ອຍ ບໍ່ໄປ. ອັນນີ້ລູກສິດຂອງອັນ ອັນປຸກກີ້ລຽບຮ້ອຍ ນີ້ຄືເກົ່າ ຮັກສາໄດ້ ຢ່າເສຍໄດ້ເດີ ຟັງໆໄດ້ ກົດກັນເດ້ ເອົາ ກົດກັນເດ້ ເອີຍ ນີ້ພີ່ນ້ອງເອີຍເນາະ ໄປ ກຽມຂຶ້ນລົດເດີ ພີ່ນ້ອງ ຈັ່ງຊັ້ນແຫຼະ ໂດຍ ບາຍບາຍພໍ່ເດ້ ບາຍບາຍ ບອກແມ່ຕັ້ງໃຈຮຽນເດ້ ວ່າຊີ້ ລູກຕັ້ງໃຈຮຽນເດີລູກເດີ ນີ້ ເດີນ້ອງເດີ ນ້ອງກໍຕັ້ງໃຈເຝົ້າເຮືອນເຝົ້າຊານ ຈັ່ງຊັ້ນພີ່ນ້ອງ ເດີ ອາຍົງເດີ ຈັກໜ່ອຍພໍ່ມາເດີລູກເດີ. ໂອ້ຍ ເອີຍ ສະພາບມັນກໍໄດ້ ດື້ແລ້ວ ດີແລ້ວ ດີແລ້ວ ເຂົາເລືອກເອງ ຄັນວ່າດື້ ອາຍົງກໍດື້ເດ້ ບໍ່ຟັງລະ ແຕ່ກໍດີແລ້ວ ເຮົາບໍ່ໄດ້ຫຍັງ ເຮົາໄດ້ແຕ່ເຕົ້ານ້ອຍແລ້ວກໍພໍລະ ດຽວນີ້ເອື້ອຍອາລິຊາຮັບປາກວ່າຈະລ້ຽງແຕ່ລະເດືອນແລ້ວເດ້ ແລ້ວກໍທຸກໆຄົນທີ່ໄດ້ ຄັນວ່າໄດ້ເຕົ້ານ້ອຍເຂົ້າມາແລ້ວເຂົາຊິຊ່ວຍ ບໍ່ແມ່ນແຕ່ເອື້ອຍອາລິຊາເນາະ ທຸກຄົນທີ່ວ່າພ້ອມຈິດພ້ອມໃຈທີ່ຈະຊ່ວຍກໍຊ່ວຍໄດ້ພີ່ນ້ອງເອີຍ ເພາະວ່າເປັນສ່ວນຮ່ວມຂອງໝົດທຸກຄົນພີ່ນ້ອງເອີຍ ໂອ້ ດີໃຈ ບໍ່ໜ້າເຊື່ອຊິມີວັນນີ້ ແຕ່ກໍບໍ່ໜ້າເຊື່ອວ່າບ່າວຍົງຊິຕັດສິນໃຈແບບນີ້ ສະນັ້ນແລ້ວເຮົາຈະບໍ່ ບໍ່ບັງຄັບ ບໍ່ບັງຄັບ ແມ່ນແຫຼະ ເອົາຕາມຄວາມສະໝັກໃຈຂອງເຂົາແທ້ໆເລີຍ ອັນນີ້ນີ້ ແມ່ນແຫຼະ ເຮັດຫຍັງຕາມ ບັງຄັບອີກ ຢ້ານບັງຄັບ ຄືວ່າຢ້ານພານ້ອງໄປ ແມ່ນ ແມ່ນ ຄັນວ່າເອົາເຕົ້ານ້ອຍຢູ່ນີ້ກໍບໍ່ລອດອີກ ບຶດໜຶ່ງເຂົາກໍພາກັນໄປ ບຶດໜຶ່ງເຂົາກໍພາກັນເຂົ້າປ່າແລ້ວ ແລ້ວວັນນີ້ເອົາຢູ່ຄົນດຽວນີ້ ແຕ່ວ່າສິ່ງທີ່ຈະໄປ ຄັນວ່າມີມື້ໜຶ່ງຂ້າງໜ້າ ຄັນວ່າໄປໄດ້ກໍຢ່າມັນ ແລ້ວກໍຈຳເປັນແຫຼະ ແຕ່ເຮົາຈະໃຫ້ຄວາມສຸກທີ່ສຸດຕອນທີ່ຢູ່ນຳເຮົາ ແລະ ຢ້ານແຕ່ຈຸອັນເຂົາມາແຕ່ປ່າຫັ້ນແຫຼະ ຈະລໍເຂົ້າໄປເນາະ ພີ່ນ້ອງເອີຍ ຢ່າງນ້ອຍເຮົາກະ ໂອ້ ຮ້ອນໄປຮ້ອນມາ ສ່ຳກັບຮ້ອນອັນຂີ້ຊາຍ ພີ່ນ້ອງເອີຍເນາະ ກວ່າຈະໄດ້ກ້ອນຄຳກ້ອນໜຶ່ງທີ່ວ່າຢູ່ໃນເຄິ່ງເນາະ ເອົ້າ ຍາກອີ່ຫຼີ ພີ່ນ້ອງເອີຍ ແລ້ວອັນນີ້ກໍບໍ່ແນ່ ບໍ່ຮູ້ວ່າຈະເປັນເມັດຊາຍ ຫຼືວ່າເປັນເມັດຄຳ ພີ່ນ້ອງເອີຍ ກະລຸ້ນກັນຕໍ່ໄປ ສຳຄັນຂຶ້ນກັບພວກເຮົາ ເພາະວ່າລູກອ່ານວ່າໜ້າຈະໄດ້ ເພາະຖ້າວ່າ ຄືຢູ່ ເພາະວ່າຢູ່ຜູ້ດຽວເດ້ ແມ່ນ ຜູ້ດຽວປຸ້ນເຮົາແລ້ວບໍ່ໄດ້ ເຫັນບໍ່ ບໍ່ເອົາມາພີ້ຈັກເທື່ອ ແລ້ວກໍເລີຍ ມື້ນີ້ນາງຕັດສິນໃຈເອງເດ້ ຕັດສິນໃຈເອງ ແລ້ວກໍບໍ່ໄດ້ບັງຄັບ ໂອ້ ຂອບໃຈພໍ່ແມ່ທີ່ມາຮ່ວມໃນງານທີ່ວ່າສະຫຼຸບສ້າງເຮືອນເນາະ ແລ້ວກໍເປັນຜົນສຳເລັດທີ່ວ່າອັນຍິ່ງໃຫຍ່ ທີ່ວ່າໃຫ້ນ້ອງເຕົ້າກັບຄືນໄປສູ່ໂຮງຮຽນຂອງພວກເຮົາຄືເກົ່າ ພີ່ນ້ອງເນາະ ເອົາ ຈັ່ງຊັ້ນພີ່ນ້ອງເອີຍ ພົບກັນຕອນຕໍ່ໄປເດີ ໂອ້ຍ ດີໃຈພີ່ນ້ອງເອີຍເນາະ. ຕອນນີ້ເຮົາກໍໄດ້ມາສົ່ງພໍ່ເຖົ້າກັບແມ່ເຖົ້າ ພີ່ນ້ອງເອີຍເນາະ ຫຼັງຈາກນັ້ນເຮົາກໍຊິໄດ້ໄປກັບບ້ານກັນ ໂອ້ ຕານ້ອຍ ລູກບໍ່ເຂົ້າໄປນັ່ງນັ້ນ ນັ່ງນອກ ນັ່ງ ບໍ່ຍາກຕິນັ່ງນອກນະ ບໍ່ຍາກບໍ່ ໂອ້ ລົມພັດເຢັນດີ ຈັບດີໆເດີ ຈັບດີໆ ກຽມເດີນທາງ ໝົດແລ້ວບໍ່ແມ່? ພີ່ນ້ອງເອີຍ ຖືວ່າກໍຈະໄດ້ກຽມເດີນທາງຕໍ່ພີ່ນ້ອງເນາະ ໂອ້ ດີໃຈພີ່ນ້ອງ ບໍ່ຄິດບໍ່ຝັນວ່າຊິສຳເລັດ ຂອບໃຈທັງພໍ່ທັງແມ່ ຂອບໃຈທັງປຸກກີ້ ຂອບໃຈທັງອ້າຍເສືອ ອ້າຍດີອອດເນາະ ທີ່ລວມຕົວຊ່ວຍກັນເອົາຄວາມຮັກລຸມໃສ່ພີ່ນ້ອງເອີຍເນາະ ໝົດມື້ເລີຍເຂົາເຈົ້າ ແລ້ວເວົ້ານຳບອກວ່າ ພາກັນຢອກ ແລ້ວກໍໂອ້ລົມກັນແດ່ ເຕົ້ານ້ອຍຢາກໄປທ່ຽວໃສກະອີຫຍັງ ແລ້ວກໍຊວນກັນໄປນະ ກໍຖືວ່າສຳເລັດຜົນພີ່ນ້ອງເອີຍເນາະ ສຳເລັດຜົນ ໂອ້ຍ ຫຼ້າເອີຍ ຢູ່ນີ້ພໍເດີ ບັດນີ້ເດີລູກເດີ ຈັ່ງຊັ້ນພີ່ນ້ອງເນາະ ພົບກັນຕອນຕໍ່ໄປພີ່ນ້ອງເອີຍ. ຖືວ່າທ່ານຜູ້ຊົມເນາະ ຕອນນີ້ພວກເຮົາກໍມາຮອດບ້ານແລ້ວ ພີ່ນ້ອງດີໃຈເນາະ ດີໃຈທີ່ມີມື້ນີ້ພີ່ນ້ອງເອີຍ ດີໃຈນຳນ້ອງເຕົ້າທີ່ຕັດສິນໃຈ ມີຄວາມຕັດສິນໃຈສູງຂະໜາດເລີຍ ຖິ້ມທຸກຢ່າງເລີຍ ຖິ້ມແມ້ກະທັ່ງອ້າຍຕົວເອງ ທີ່ເຄີຍຢູ່ປູຢູ່ປ່າພີ່ນ້ອງເອີຍ ໂອ້ຍ ຝາກຊ່ວຍ ຝາກເບິ່ງ ຝາກແຍງຊ່ວຍແດ່ເດີພີ່ນ້ອງ ເອົາບຸນກຸສົນນຳກັນພີ່ນ້ອງເອີຍ ບໍ່ຫວັງເອົາອັນອື່ນດອກ ຫວັງເອົາບຸນເອົາກຸສົນໄປແຫຼະພີ່ນ້ອງເອີຍເນາະ. ບໍ່ໜ້າເຊື່ອວ່າຊິມີມື້ນີ້ ນ້ອງເຕົ້າມາຮອດເນາະ ໂທ້ ໂທ້. ເຈົ້າມາແລ້ວ ລີນາ ໂອ້ ຈັ່ງໃດລູກ? ໂອ້ ໂອ້ໂຫ ໄດ້ກິນໝາກຍົມ ໝາກຍົມພ້ອມເລີຍ. ປາດ ພີ່ນ້ອງເອີຍ ອີເຕົ້າຊື່ນໃຈ ເນີ ຊື່ນໃຈເນີ. ນີ້ ພີ່ນ້ອງ ເພິ່ນພໍດີມາຢື້ອັນນີ້ ເພິ່ນວ່າ ເພາະ ໄປລູກ ກິນໝາກຍົມໃຫ້ມີຄົນນິຍົມໃນຕໍ່ໜ້າເດີ. ມີເຕົ້າຊື່ນແຮງຈ້ະ. ສັນຍານດີແລ້ວພີ່ນ້ອງເອີຍ ມາເພິ່ນກໍຈັບໝາກຍົມກິນພ້ອມເລີຍ. ໝາກຍົມເປັນສັນຍານທີ່ດີເດ້. ເຮີ້ຍ ນັ້ນເນາະ ຂີ່ລົດ ຂີ່ລົດມາໜາວໃຫ້ ຕົກລົດປີນ ຂອບໃຈເດີ ການລະດົມຂອງໄອດີອອດ ແລະກະທາງປຸກກີ້ເດີ. ໄປລູກ ເກັບເຄື່ອງລູກ ໄປ ເຂົ້າໄປນອນເຮືອນເຮົາ. ນີ້ ໂອ້ໂຫ ເປືອກ ມາລູກ ອີ່ພໍ່ອຸ້ມມາລູກ. ໂອ້ຍ ດີໃຈເດ້ລູກເອີຍ. ນີ້ ນຸ່ງເສື້ອ ນຸ່ງເສື້ອພໍ່ນຳເລີຍນີ້ ພີ່ນ້ອງເອີຍ. ເປັນລູກພໍ່ນຳເດີລູກເອີຍ ບາດນີ້. ໄຂເຮືອນເດີ. ຈະເອ ມາແລ້ວ ຮອດແລ້ວພີ່ນ້ອງເອີຍເນາະ. ອ້າຍບຸນມີກໍພໍດີຕື່ນແມ່ນບໍ່? ລູກ ຮະ ຂັບລົດໄວ. ເອົ້າ ຢູ່ໃນເສຍໄວ ຢູ່ໃນກໍທຳມະດາແມ່ນເນາະ. ໄອ້ຫຍັງກໍ ໄອ້ດີອອດວ່າເຮົາຂີ່ລົດໄວ. ນີ້ພີ່ນ້ອງເອີຍເນາະ. ໂອ້ຍ ຄົນລຸກຄົນມາ ເອີ ໂອ້ຍ ພີ່ນ້ອງດີໃຈເດ້ ພີ່ນ້ອງເອີຍ. ນີ້ເພິ່ນຈື່ເດ້ ໂອ້ ເພິ່ນຈື່ບ່ອນມ້ຽນເຄື່ອງເພິ່ນ. ໃສລູກ ບ່ອນມ້ຽນ ໂອ້ຍ ແຕ່ຊ່າງມັນເດ້ເວີຍ. ນີ້ ບັດເອົາກະຕ່າມາເອົາເນາະລູກເນາະ. ບັດນັ້ນເພິ່ນເອົາກະຕ່າມາ. ໂອ້ຍ ຫຼ້າເອີຍ ເອີຍ ໜ້າຮັກເດ້ລູກເອີຍ. ໂອ້ຍ ດີໃຈພີ່ນ້ອງເອີຍ. ໂອ້ ຍັງຈື່ເນາະ ຈື່ທຸກຢ່າງ. ບໍ່ໄດ້ຫຍັງກໍໄດ້ແຕ່ຜູ້ດຽວນີ້ພໍເນາະ. ເຫຼືອແຕ່ຜູ້ດຽວນີ້ແຫຼະ ພໍລະ. ເບິ່ງຊິໄດ້ໄປເອົາຂີ້ດິນ ເອົາຂີ້ດິນມາ ເພາະ ເບິ່ງເພາະ ໃສ່ຕີນຄັນໄດນະ. ລູກຊິເອົາຂີ້ດິນມາຫວ່ານຕີນຄັນໄດ. ໃສ່ແຕ່ທາງນີ້ຍັງມີຂີ້ດິນ. ເອີ ເອື້ອຍເຕົ້າມາແລ້ວກໍ ນີ້ຖາມຫາຕະຫຼອດ. ເຕົ້າໄປ ໄປຫາເອື້ອຍເຕົ້າ ເອື້ອຍເຕົ້າຢູ່ໃນ ເອີ ມາ ໂອ້ ບໍ່ນຶກບໍ່ຝັນວ່າຊິມາ. ພີ່ນ້ອງເອີຍ ພໍ່ປ້ອມນຳໄດ້ໄປເອົາຂີ້ດິນຢູ່ບ່ອນອັນທີ່ວ່ານ້ອງເຕົ້າເຈັບເນາະ. ກໍບໍ່ເວົ້ານຳກັນ ກໍບໍ່ເວົ້ານຳເພິ່ນນະ ແບບວ່າຢູ່ໝົດມື້ແລ້ວກໍ ລຶງ ລຶງກັນ ນຳກັນໄປນຳກັນມາ. ມາແຕ່ເຊົ້າກໍຢູ່ກັນມາ ອີຈອມຈະໄປນຳບໍ່ວາດແລ້ວ ເຫາະເຄື່ອງຄອບ ຄອບອັນ ຄອບເຂົາຄັກແນ່ ເຫາະເຄື່ອງໄປເມື່ອວານນີ້. ນີ້ບໍ ຂີ້ດິນລູກຫໍ່ນະ ຫວ່ານໃສ່ໃຫ້ລູກເດ້ ມາ ຫວ່ານໃສ່ຕີນຄັນໄດຫຍັງເຂົາວ່ານະ. ໂອ້ ເພາະເອົາໃສ່ທາງຫຼັງເດ້ ເພາະເອົາໃສ່ອ້ອມເຮືອນເຮົາເລີຍ ໃຫ້ມັນຕິດ ໃຫ້ມັນອັນນັ້ນນະ. ຖືວ່າອັນນີ້ກໍຄືຄວາມເຊື່ອຖືເນາະ ຄວາມເຊື່ອພີ່ນ້ອງເອີຍ. ເອົາຂີ້ດິນບ່ອນທີ່ວ່ານ້ອງເຕົ້າເຈັບເດ້ພີ່ນ້ອງ ຕອນທີ່ບ່າວນຳພລິກຊີວິດເນາະ. ຂໍໃຫ້ຄັ້ງນີ້ເປັນຄັ້ງທີ່ວ່າພລິກຊີວິດ ຢູ່ທີ່ບ້ານຢູ່ທີ່ເຮືອນນຳພໍ່ນຳແມ່. ໂອ້ ເນາະ ຄົນມາເດີລູກເຕົ້າເອີຍ ຢູ່ນຳພໍ່ຢູ່ນຳແມ່. ຮະ ຫວ່ານສະເລີຍພໍ່ເອີຍ ຫວ່ານແຄ່ນີ້ແຫຼະ. ນີ້ຫວ່ານຂີ້ດິນນະ. ນະ ເອີ ພໍ່ຢ່າຖິ້ມຂີ້ເຫຍື້ອພໍ່ ເບິ່ງ ພໍ່ ຖິ້ມ ຍັດໄວ້ແບບນີ້ແຫຼະ. ເອົາ ເບິ່ງສູ້ໃຫ້ມັນເປື່ອຍເອງ. ຮະ ຢູ່ນີ້ເດີລູກເອີຍ. ພີ່ນ້ອງເອີຍເນາະ ຢູ່ນຳຕົ້ນນຳໂຕ ຢູ່ນຳບ້ານນຳເມືອງບ້ານນີ້ ເຕົ້ານ້ອຍເອີຍ. ໂອ້ຍ ງາມເດ້ລູກເອີຍ ຈະເອ ໂອ້ຍ ຍ່າໃຫ້ຫາແທ້ວ່າຕອນນີ້ກໍໄດ້. ເອີ ພຸ້ນວ່າ ນີ້ນາກໍແລ່ນຫາໄອ້ເຕົ້າພຸ້ນເດ້ພີ່ນ້ອງເອີຍ. ຈັບມືເຕົ້າໄດ້ໄໝ? ຖາມຫາຕະຫຼອດເດ້. ເຕົ້ານີ້ຄືໂຕຊະນີແລ້ວບັດນີ້. ເອ ນີ້ນະ ມາກອດໄອ້ເຕົ້າເດ້. ນີ້ນາ ມາກອດເຕົ້າເດ້. ກອດເຕົ້າເດ້. ກອດເຕົ້າເດ້. ມາກອດເຕົ້າເດ້. ໂອ້ ຈິກເອົາດີໆ ເຕົ້າມາເອີ້ນກິນນ້ຳບໍ່ອີ່ມ. ໃຫ້ເຕົ້າກິນນ້ຳກັນນະ. ເອີ ຄົນມາ ກອດຊະລູກ ກອດຊະ ກອດນ້ອງ. ເອົາ ກອດມີນາເດ້ ກອດມີນາເດ້ ກອດໄດ້ລູກ. ກອດ ມີນາຢາກກອດກໍ ຮະ ເອີ ແນ່ ເດີຈ້ະ. ຮັກເອົາເອື້ອຍອີກເດີ ເອື້ອຍໄປຢູ່ນຳອີກກ່ອນນີ້ນະ. ຢ່າ ເພາະນ້ຳຈືອັນເປັກລະທີບໃຫ້ເດ້. ຮະ ປັກກະທີບໃຫ້. ໂອເຄ ຂອບໃຈເດີ ຂອບໃຈເດີ ໜ່ວຍລະດົມນີ້ນະ. ແມ່ຕໍ່ ແມ່ຕໍ່ ແມ່ຕໍ່. ຄັນບໍ່ມີກີ້ນີ້ກໍບໍ່ມາ. ອັນນີ້ກີ້ບໍ່ໄປ ຈຸມາ ເພາະວ່າແຕ່ເຮົາເວົ້າບໍ່ໄດ້. ບຸນມີນີ້ ຫາຄວາມອົບອຸ່ນ ຄວາມຮັກຫຼາຍ ໆ. ເຕົ້າ ຄືໄປຫຍັງມາ? ໄປປ່າມາ ໄປກິນໝາກມ່ວງ. ຢາກໝາກມ່ວງຍາ ພຸ້ນລົດກໍເກັ່ງ ໆ. ໂມະເຮຍລູກ. ເດີ ພໍດີມາກິນໝາກມ່ວງ ໝາກມ່ວງບັກຫຼາຍໆ ໝາກມ່ວງ ໝາກມີ່ ໝາກມ່ວງຫຼາຍກໍລູກ. ໝາກມີ່ກໍເປັນບັກຫຼາຍ. ດີໃຈ ໄດ້ທຸກຢ່າງເລີຍ. ບຸນມີ ໂອ້ຍ ມາສົ່ງໃຫ້ເຕົ້າມື້ນີ້. ເອີຍ ເອີຍ ຈະໄດ້ ເຮີ້ຍ ໂດຍ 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 ພາກັນໄປຊື້ເດີພຸ້ນ. ປຸກກີ້ພາກັນໄປຊື້ດອກແລ້ວ. ໂອ້ຍ ພີ່ນ້ອງເອີຍ ພຸ້ນ ພຸ້ນ ເຫັນບໍ່ ພຸ້ນ ນຸ່ງເສື້ອບ່າວບຸນນຳ ພີ່ນ້ອງເອີຍ. ໂອ້ຍ ມີໝູ່ບັກຫຼາຍ. ໂອ້ຍ ລືມເດີລູກ ລືມປ້າປານນີ້ນະ ຢູ່ນຳເອື້ອຍປຸກກີ້ ຢູ່ນຳອ້າຍດີອອດເນາະ. ອັນເຕົ້າເດ ເຕົ້າໄປພຸ້ນນະ ໄປຊື້ນັ້ນ. ຖືວ່າແນວນັ້ນພີ່ນ້ອງເອີຍ ຕິດຕາມກັນຕອນຕໍ່ໄປເດີພີ່ນ້ອງ. ຝາກເບິ່ງທາງຊ່ອງ ອັນ ຊ່ອງຜູ້ໃດເອົາ? ຝາກເບິ່ງທາງຊ່ອງອ້າຍດີອອດ ດີອອດຫຍັງ? ດີອອດ Channel ພີ່ນ້ອງຈະໄດ້ຕິດຕາມກັນຂຶ້ນໄວ້ ເພາະວ່າຢູ່ປະຈຳພີ່ນ້ອງເອີຍເນາະ. ຈັ່ງຊັ້ນແຫຼະ ຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບໄວ້ສ່ຳນີ້ກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.